ເປັນແນວໃດຄືເສົ້າສ້ອຍເຫງົາຫງອຍແທ້ ດຽວນີ້ເປັນຫຍັງ? ໂອ້ຍ ລູກເອີຍ ເປັນແນວນີ້ ພໍ່ນະ ພໍ່ນະເປັນໄຂ້ບໍ່ສະບາຍ. ໂດຍ. ໄປກວດໂຮງໝໍ. ໄປຕວດໂຮງໝໍ. ໂດຍ ໄປກວດໂຮງໝໍແລ້ວກໍທ່ານໝໍເພິ່ນເວົ້າວ່າມີເປັນຊີ້ນກ້ອນຢູ່ໃນຕັບ. ເປັນ ເປັນກ້ອນ ເປັນມະເຮັງ. ເປັນມະເຮັງໃນຕັບ. ໂດຍ ເປັນມະເຮັງ. ຕວດເລືອດເລີຍບໍ່ພໍ່? ຕວດເລືອດແລ້ວ ເພິ່ນວ່າມະເຮັງ. ດຽວນີ້ອັນເພິ່ນເວົ້າແນວນີ້ ເພາະວ່າທ່ານໝໍເພິ່ນເວົ້າໃຫ້ໄປໂຮງໝໍໃຫຍ່ ແຕ່ວ່າລູກ ອັນພໍ່ນີ້ປະຊຸມປະສານລູກຫຼານແລ້ວ ຖ້າວ່າເພິ່ນມີເງິນກໍຊິໄປໄດ້ລູກເອີຍ ຄັນຖ້າວ່າບໍ່ມີເງິນແລ້ວກໍຄືວ່າມາແລ້ວ ຍອມຕາຍແລ້ວ ມັນບໍ່ມີເງິນໄປ ເພິ່ນຈະໄດ້ 25 ລ້ານ ຄ່າສົ່ງ ຄ່າສົ່ງນະ. ຄ່າສົ່ງນະ ເພິ່ນຊິສົ່ງພໍ່ໄປໃສ? ອັນວ່ານີ້ນະ ພໍ່ໄປຫາໝໍຢູ່ໃສ? ຫາໝໍຢູ່ດົງຫາພຸ້ນແຫຼະ ຢູ່ຫວຽດພຸ້ນແຫຼະ. ບໍ່ ໄປເອໂກນີ້ ໄປເຊໂປນນີ້. ອໍ ໄປເອໂກ ຢູ່ເຊໂປນນີ້ ລາວຫວຽດນີ້. ລາວຫວຽດທີ່ໝ່ອງຊຸມເຮົາພາຄົນປ່ວຍໄປເລື້ອຍໆຫັ້ນ. ໂດຍ ໂດຍ ແມ່ນແລ້ວ. ໄປຢູ່ຫັ້ນເພິ່ນເຮັດແນວໃດພໍ່? ເພິ່ນເຈາະເລືອດບໍ່? ເພິ່ນເຈາະເລືອດ ແລ້ວເພິ່ນເບິ່ງເລືອດ ແລ້ວເພິ່ນຕິດຕາມເລືອດ ແລ້ວເພິ່ນເຫັນ ເພິ່ນວ່າເປັນມະເຮັງຢູ່ໃນຕັບ. ເພິ່ນໄດ້ສ່ອງບໍ່? ໄດ້ເອັກຊະເຣບໍ່? ໂດຍ ແມ່ນແຫຼະ. ໂອ້ ເພິ່ນບອກແຈ້ງວ່າ ອັນນີ້ພາບມັນບໍ່ ຫຼືວ່າແນວໃດ? ໂດຍ ໂດຍ ໂດຍ. ແມ່ນແລ້ວນີ້. ເພິ່ນໄດ້ເອົາຢາໃຫ້ພໍ່ກິນຢູ່ບໍ່? ເອົາ ອັນນີ້ຮູບມັນເນາະ. ໂດຍ ແມ່ນແລ້ວ. ອໍ ເພິ່ນວ່າເປັນໃຫຍ່ເປັນນ້ອຍສ່ຳໃດ ອັນວ່າພໍ່ກໍມີ? ແມ່ນສ່ຳກຳປັ້ນນີ້ແຫຼະ. ໂອ້ຍ ກໍນຶກວ່າຊິຂ້າຊິຕີກັນ ອັນຖຽງກັນເລື່ອງເອົານົມໃສ່ນົມນີ້ບໍ່? ກໍແມ່ນຄວາມລາວຢູ່ດອກ ອັນນ້ອຍໆໄປໃສ່ຫຼາຍກໍເລຍນົມກໍໄດ້. ໂອ້ຍເນາະ ຫວານໄອຕິມນະກໍພໍແຮງນະ ຍັງມາຫວານອັນວ່ານົມຂົ້ນອີກ. ໂອ້ຍ ພໍແຮງພີ່ນ້ອງເອີຍ ເດ້ເນາະ. ບໍ່ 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 ຂ້ອຍບໍ່ກິນ ຂ້ອຍບໍ່ກິນ. ບໍ່ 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 ເອົາເລີຍ ເອົາເລີຍ ເອົາຈານເລີຍ. ເອົາ ສະບາຍດີເດີພໍ່ໄກ່ເດີ. ໂອ້ຍ ອີຫຍັງພໍ່ ອັນນີ້ແມ່ນຫຍັງນີ້ນະ? ເຮັດຫຍັງອັນນີ້? ເຮັດຫຍັງກໍຖາມຢູ່ ພໍ່ໄກ່ຖາມຢູ່. ເຫັດດຳ ຫວຽດຊື້ໂລໜຶ່ງ 170,000. ໂລລະ 170,000? 170,000 120,000. ມັນບໍ່ມີດອກ ແຖວນີ້ບໍ່ມີ. ຢູ່ບ້ານເຮົາຫຼາຍເດ້ເຫັດນີ້ນະ. ຫຼາຍບໍ່? ຫຼາຍ ຫຼາຍ ມັນຢູ່ໃນກໍໄມ້ໄຜ່ ໄມ້ຫຍັງນະ ໄມ້ພາງ. ມັນຢູ່ໃນໄມ້ພາງ. ໄດ້ນີ້ຍາກລຸງ ມັນຢູ່ໃນດົງແຖວ. ໂດຍ ຢູ່ໃນດົງ ຢູ່ໃນໝ່ອງທຳມະຊາດເລີຍ ແບບຜຸຍຫຍັງບໍ່ຖືກເລີຍນະ ເວົ້າງ່າຍໆຊະ. ແພງ ເຫັດອັນນີ້ລຸງ ແພງ. ແພງບໍ່? ແພງ. ແພງນະ. ໂດຍ ໂດຍ. ແພງນະ. ເບິດແລ້ວບໍ່? ເບິດແລ້ວບໍ່? ເບິດແລ້ວ. ເບິດຊຸມື້ບໍ່ພໍ່? ກໍນຶກວ່າພໍ່ໄກ່ກັບເຂົາໄອ້ລົບຊິຕີຫວຽດຊະດອກພີ່ນ້ອງເອີຍ. ໂອ້ຍ ຖຽງກັນ ເວົ້ານຳກັນກັບຂ້ອຍ ເວົ້ານຳກັນກໍໄດ້ດອກ ຢູ່ຈໍ້ໆກັນໜຶ່ງກໍໄດ້ ຕົກໃຈເບິດ. ໂອ້ ຫວຽດໃຫ້ສອງກ້ອນ ກໍຈະໄດ້ສີ່ກ້ອນນຳຫວຽດນະ. ໂດຍ ໂຍ ບໍ່ຕິແລ້ວແຫຼະເນາະ. ພີ່ນ້ອງເອີຍເນາະ ມາທາງນີ້ກ່ອນ ຄືເສົ້າໆເຫງົາໆແທ້. ໂດຍ ສະບາຍດີ ສະບາຍດີເດີ ສະບາຍດີເບິດສຸຜູ້ສຸຄົນ ທັງພໍ່ຕູ້ແມ່ຕູ້ ທັງອັນວ່າສຸກີ ສາວກອງມີ. ເປັນແນວໃດຄືເສົ້າສ້ອຍເຫງົາຫງອຍແທ້ ດຽວນີ້ເປັນຫຍັງ? ໂອ້ຍ ລູກເອີຍ ເປັນແນວນີ້ ພໍ່ນະ ພໍ່ນະເປັນໄຂ້ບໍ່ສະບາຍ. ໂດຍ. ໄປກວດໂຮງໝໍ. ໄປຕວດໂຮງໝໍ. ໂດຍ ໄປກວດໂຮງໝໍແລ້ວກໍທ່ານໝໍເພິ່ນເວົ້າວ່າມີເປັນຊີ້ນກ້ອນຢູ່ໃນຕັບ. ເປັນ ເປັນກ້ອນ ເປັນມະເຮັງ. ເປັນມະເຮັງໃນຕັບ. ໂດຍ ເປັນມະເຮັງ. ຕວດເລືອດເລີຍບໍ່ພໍ່? ຕວດເລືອດແລ້ວ ເພິ່ນວ່າມະເຮັງ. ແຕ່ວ່າດຽວນີ້ອັນເພິ່ນເວົ້າແນວນີ້ ເພາະວ່າທ່ານໝໍເພິ່ນເວົ້າໃຫ້ໄປໂຮງໝໍໃຫຍ່ ແຕ່ວ່າລູກ ອັນພໍ່ນີ້ປະຊຸມປະສານລູກຫຼານແລ້ວ ຖ້າວ່າເພິ່ນມີເງິນກໍຊິໄປໄດ້ລູກເອີຍ ຄັນຖ້າວ່າບໍ່ມີເງິນແລ້ວກໍຄືວ່າມາແລ້ວ ຍອມຕາຍແລ້ວ ມັນບໍ່ມີເງິນໄປ ເພິ່ນຈະໄດ້ 25 ລ້ານ ຄ່າສົ່ງ ຄ່າສົ່ງນະ. ຄ່າສົ່ງນະ ເພິ່ນຊິສົ່ງພໍ່ໄປໃສ? ອັນວ່ານີ້ນະ ພໍ່ໄປຫາໝໍຢູ່ໃສ? ຫາໝໍຢູ່ດົງຫາພຸ້ນແຫຼະ ຢູ່ຫວຽດພຸ້ນແຫຼະ. ບໍ່ ໄປເອໂກນີ້ ໄປເຊໂປນນີ້. ອໍ ໄປເອໂກ ຢູ່ເຊໂປນນີ້ ລາວຫວຽດນີ້. ລາວຫວຽດທີ່ໝ່ອງຊຸມເຮົາພາຄົນປ່ວຍໄປເລື້ອຍໆຫັ້ນ. ໂດຍ ໂດຍ ແມ່ນແລ້ວ. ໄປຢູ່ຫັ້ນເພິ່ນເຮັດແນວໃດພໍ່? ເພິ່ນເຈາະເລືອດບໍ່? ເພິ່ນເຈາະເລືອດ ແລ້ວເພິ່ນເບິ່ງເລືອດ ແລ້ວເພິ່ນຕິດຕາມເລືອດ ແລ້ວເພິ່ນເຫັນ ເພິ່ນວ່າເປັນມະເຮັງຢູ່ໃນຕັບ. ເພິ່ນໄດ້ສ່ອງບໍ່? ໄດ້ເອັກຊະເຣບໍ່? ໂດຍ ແມ່ນແຫຼະ. ໂອ້. ເພິ່ນ ອັນນີ້ພາບມັນບໍ່ ຫຼືວ່ານີ້ແຫຼະ? ໂດຍ ໂດຍ ໂດຍ. ແມ່ນແຫຼະນີ້. ເພິ່ນໄດ້ເອົາຢາໃຫ້ພໍ່ກິນຢູ່ບໍ່? ເອົາ ອັນນີ້ຮູບມັນເນາະ. ອໍ ເພິ່ນວ່າເປັນໃຫຍ່ເປັນນ້ອຍສ່ຳໃດ ອັນວ່າພໍ່ກໍມີ? ໄດ້ສ່ຳກຳປັ້ນນີ້ແຫຼະ ເພິ່ນເອົາ. ສ່ຳກຳປັ້ນແຫຼະ. ໂດຍ. ເປັນຢູ່ໃນຕັບ. ໂດຍ. ເປັນກ້ອນເນື້ອ. ກ້ອນເນື້ອ. ແລະບັດນີ້ແຫຼະເພິ່ນນະ ຢາກໃຫ້ພໍ່ນີ້ໄປຕວດຢູ່ໂຮງໝໍໃຫຍ່ ຢູ່ໃສເກາະ ລົງຫາ. ລົງຫາ ແຕ່ວ່າເພິ່ນວ່າກ່ອນອື່ນຊິໄປສົ່ງ ມັນວ່າເຂົາຈະໄດ້ 25 ລ້ານ ເພິ່ນວ່າ. ຄັນໄປລາວນີ້ຄືໄປວຽງຈັນ. ໂດຍ. ໄປລາວກໍໄປວຽງຈັນ ເພິ່ນວ່າໄປບ່ອນໂຮງໝໍໃຫຍ່ ເພິ່ນບອກຫັ້ນນະ. ຢູ່ໝ່ອງເພິ່ນຢູ່ນະບໍ່ມີຢາກິນບໍ່? ບໍ່ມີ ເພິ່ນວ່າບໍ່ຄົບ. ແລ້ວບັດນີ້ພໍ່ຊິເອົາແນວໃດ ຄອບຄົວບັດນີ້? ອັນນີ້ແຫຼະຈັ່ງວ່າລູກເອີຍ ພໍ່ຈຶ່ງປະຊຸມປະສານ ຖ້າວ່າລູກໄດ້ ມັນວ່າຊິຍອມໄປແລ້ວ ຄັນວ່າບໍ່ໄດ້ກໍຈັກຊິເຮັດແນວໃດ ເງິນບໍ່ພໍ ຄືວ່າໄດ້ 10 ລ້ານ 20 ລ້ານກໍມັນບໍ່ພໍ ໄປກໍບໍ່ມີເງິນ. ໂດຍ. ໄປກໍບໍ່ມີເງິນ ໂດຍ ຍອມແລ້ວ. 20 ລ້ານ ຄ່າແຕ່ເຂົາຢາກໄດ້ ແຕ່ຄ່າກິນຄ່າຢູ່ອີກ ຄ່າລົດອີກ. ຄື 30 ແລ້ວ. 25 ລ້ານເຂົາຢາກໄດ້. ແລ້ວເພື່ອເຮົາໄປອີກລູກເນາະ ຄ່າສົ່ງຊື່ ຄ່າກິນຄ່າຢູ່ຄ່າລົດ. ຄ່າສົ່ງຊື່ 25 ລ້ານ. ຄ່າກິນຄ່າຢູ່ບໍ່ນີ້ນະ. ຫຼືວ່າພໍ່ໄປຖາມເຂົາຄັກບໍ່ວ່າ ສົ່ງ ຫຼືວ່າສົ່ງແລ້ວເພິ່ນຄ່າສົ່ງຮັກສານຳດ້ວຍບໍ່ ຫຼືວ່າສະເພາະສົ່ງຊື່ 25 ລ້ານ? ອໍ ສົ່ງຊື່ໆເດ້ ສົ່ງປະມອບໃຫ້ທ່ານໝໍໃຫຍ່ເພິ່ນຮັບ ແລ້ວກໍເມືອໄດ້ລາວເດີ. ໂອ້. 25 ລ້ານ. 25 ລ້ານ ຄ່າສົ່ງຊື່ໆ ຄ່າໄປ ຄ່າລົດ ຄ່ານ້ຳໝອກນ້ຳມັນເຂົາ ເຂົາໄລ່. ເອົາ ບັດທີນີ້ ຄັນສົມມຸດວ່າເພິ່ນສົ່ງໄປພຸ້ນ 25 ລ້ານນະ ຄ່າສົ່ງຊື່ໆ ບໍ່ໄດ້ກ່ຽວກັບຄ່າຫືດຄ່າໝໍ ຄ່າຢາຄ່າກິນ. ບໍ່ໄດ້ກ່ຽວ. ບໍ່ໄດ້ກ່ຽວ. ໂດຍ. ແຕ່ວ່າຖ້າມີເງິນເຮົາໄປເອງ. ຄັນສົມມຸດວ່າເຮົາມີເງິນແລ້ວ ເຮົາຢາກໄປໂຮງໝໍສະຫວັນ ຫຼືໄປວຽງນີ້ກໍໄປເອງ. ໄປເອງ ຢາກໄປເອງ ຄັນມີເງິນຫັ້ນນະລູກເອີຍ. ເພາະວ່າຄ່າສົ່ງມັນແພງ. ສົ່ງ ໂອ້ຍ ບໍ່ໄດ້ດອກ ຄ່າສົ່ງ. ຖ້າມີເງິນເຮົາໄປເອງ ແຕ່ນີ້ຍັງບໍ່ມີເງິນ ວ່າຊິຖາມຫາກໄມ້ຢາພົນລະເມືອງເຂົາແດ່. ແລ້ວບັດນີ້ບໍ່ມີເງິນແລ້ວກໍມາປຶກສາກັບລູກກັບເຕົ້າວ່າຊິໄປເອົາຮາກໄມ້ມາກິນ. ໂດຍ ຮາກໄມ້ພື້ນເມືອງຫັ້ນນະ. ຢາພື້ນເມືອງ. ໂດຍ ໂດຍ. ແຕ່ຢາພື້ນເມືອງກໍຈັກເທົ່າໃດແລ້ວ ລາຄາກໍຍັງບໍ່ທັນໄດ້ເວົ້າກັນ ເພາະວ່າຍັງບໍ່ທັນກິນລອງ ຖ້າວ່າດີກໍຈັກເທົ່າໃດ ເພິ່ນຈະໄດ້ ແຕ່ບໍ່ແພງດອກ. ເວົ້າງ່າຍໆ ຄືເຮົາໄປເອົາຮາກໄມ້ນຳເພິ່ນນີ້ ເຮົາຕ້ອງເສຍຫຍັງແດ່? ພໍ່ຂໍອະນຸຍາດຖາມໂຕນີ້ນະ ແບບວ່າ ເສຍບໍ່? ໂດຍ. ແຕ່ຊີວິດເຮົາເອົານີ້ກໍເງິນກໍ 500,000 ເຂົາຕັ້ງຂາຍຫັ້ນນະ. ໂດຍ ໂດຍ 500,000 ແລ້ວກະ ແລ້ວກະເຫຼົ້າແກ້ວໜຶ່ງ ແລ້ວກະຊີ້ນພື້ນໜຶ່ງເທົ່ານັ້ນ. ໄກ່ ບໍ່ ໄກ່ກໍດີພຸ້ນຈັ່ງເອົາ. ອໍ ໂດຍ ໂດຍ. ແຕ່ວ່າບັດນີ້ນີ້ເຫຼົ້າແກ້ວໜຶ່ງນີ້ ໄກ່ໂຕໜຶ່ງນີ້ ຊີ້ນພື້ນໜຶ່ງ ແລ້ວ ເງິນນີ້ຍັງບໍ່ຮູ້. ເງິນຍັງບໍ່ຮູ້ ເພິ່ນບໍ່ໄດ້ແຈ້ງ. ບໍ່ໄດ້ແຈ້ງ. ຂະມັງໃນໂຕນີ້ກໍໄດ້. ຂະມັງເລີຍລູກເອີຍ ນີ້ແຫຼະ ໂດຍ ຂະມັງ. ຊິໃຫ້ນ້ອຍກໍນ້ອຍໂພດ ຊິໃຫ້ຫຼາຍກໍເຮົາບໍ່ມີ. ໂດຍ ໂດຍ. ບໍ່ຍາກດອກ. ມາເວົ້າງ່າຍ ຄຳວ່າມັນດີມັນເຊົາກໍຄຸຍກັນໄດ້ໂຕນີ້ເນາະພໍ່ເນາະ. ໂດຍ ຄຸຍກັນໄດ້ ບໍ່ຍາກດອກ. ຄ່ອຍພົດຄ່ອຍຜ່ອນໄປ ເພາະວ່າອັນນີ້ມັນເປັນຢາຮາກໄມ້ພີ່ນ້ອງເອີຍ ບໍ່ໄດ້ແມ່ນວ່າຢາຄືໂຮງໝໍ. ຄັນຢາຄື ໂຮງໝໍນີ້ຕ້ອງມີຄົບແລ້ວຈຶ່ງໄປໄດ້ນະລູກ. ໂດຍ. ນີ້ບໍ່ມີເງິນ. ບັດນີ້ກໍເລີຍມາປຶກສາກັນ. ໂດຍ ແມ່ນແຫຼະ ປຶກສາກັນ. ໄປຈັກໝ່ອງນະພໍ່ ໄປຫາໝໍ ໄປຕວດເບິ່ງນະ ໄປຈັກໝ່ອງແລ້ວ? ສອງ. ສອງໝ່ອງ. ໄປສອງໝ່ອງ. ໂດຍ. ເພິ່ນເວົ້າວ່າເປັນແນວດຽວກັນເບິດເລີຍ. ເປັນແນວດຽວກັນເລີຍ. ພໍ່ບໍ່ໄດ້ເຈັບໃສບໍ່? ເຈັບ ຮູ້ສຶກ ພໍໄດ້ຮູ້ສຶກຮູ້ຫຍັງຊິ? ຮູ້ສຶກແຕ່ເມື່ອຍເທົ່ານັ້ນແຫຼະ. ເມື່ອຍ. ເພາະວ່າມັນຍັງບໍ່ທັນໄດ້ແຕກ. ເພາະວ່າເຮົາຄິດວ່າເຮົາສົງໄສວ່າ ອັນຍັງບໍ່ທັນໄດ້ແຕກ ຍັງເຂົ້າມາ. ບໍ່ ຂໍໂທດນຳ ຄືເວົ້າງ່າຍວ່າມັນເປັນກ້ອນເນື້ອພີ່ນ້ອງ ມັນໃຫຍ່ຂຶ້ນມາແລ້ວ ແຕ່ວ່າມັນຍັງບໍ່ທັນໄດ້ເປື່ອຍ ຂໍໂທດນຳເນາະພໍ່ເນາະ. ໂດຍ ໂດຍ. ມັນບໍ່ທັນໄດ້ເປື່ອຍ. ແມ່ນ. ມັນຍັງບໍ່ທັນໄດ້ເປັນແຜເປັນ. ໂດຍ. ຄືແບບວ່າ ເວົ້າງ່າຍວ່າ ສົມມຸດວ່າຄືເອົາໄມ້ໜີບມືເຮົາກໍໜີບເຂົ້າແຕ່ທາງໃນມັນແຫຼະ ເລືອດອອກ ມັນທັນໄດ້ອອກມາ ມັນຍັງຕິດໜັງຕິດຫຍັງຢູ່ຊີ້ນະເນາະ. ຄັນວ່າມັນໃຫຍ່ມັນແຕກແລ້ວ ແນ່ນອນວ່າຕ້ອງເຈັບ. ແມ່ນ. ນັ້ນກໍຄິດວ່າ ຕ້ອງເຈັບແນ່ໆແຫຼະ ຄັນວ່າມັນແຕກແລ້ວນະ ແຕ່ວ່າຄື ເລື່ອງເຈັບນີ້ມັນຕ້ອງເຈັບເລີຍ. ໂດຍ ອັນນີ້ມັນຍັງບໍ່ທັນໄດ້ແຕກ ບໍ່ທັນໄດ້ມີຄວາມຮູ້ສຶກເຈັບພີ່ນ້ອງເອີຍ. ໂດຍ. ບາງເທື່ອອາດຈະກິນຢາກິນຫຍັງໃຫ້ມັນລົດມັນນ້ອຍລົງກໍອາດຊິເປັນໄປໄດ້. ໂດຍ. ຄັນວ່າເຮົາຮັກສາທັນນະ ບໍ່ໄດ້ຖາມເພິ່ນບໍ່ວ່າເປັນໄລຍະໃດພໍ່? ເປັນໄລຍະ ມັນບາງເທື່ອກໍ ມັນມີສີ່ລະດັບເດ້ ລຳດັບໜຶ່ງ ລຳດັບສອງ ລຳດັບສາມ ລຳດັບສີ່ ນີ້ຄືສຸດທ້າຍແລ້ວ ປົວບໍ່ເຊົາແລ້ວ ຄັນລຳດັບສີ່ນະ. ຫາກກໍມັນເປັນແຕ່ໄມ້ໆນີ້ແຫຼະລູກເອີຍ. ໃໝ່ໆເດີ ໃໝ່ໆ ຄືກ້ອນໃຫຍ່ແທ້ວະພີ່ນ້ອງ. ໃຫຍ່ອັນນັ້ນແຫຼະວ່າ ຄັນວ່າຈະເປັນກະຊ່ອງຊຸດຕົວນັ້ນ. ເວົ້າງ່າຍໆວ່າ ເຮົາວ່າມັນນະ ໜ້າຈະເປັນແຕ່ເຫິງເຕີບແລ້ວ ແລ້ວມັນຄ່ອຍໃຫຍ່ຂຶ້ນເທື່ອລະປີ ເທື່ອລະປີຊີ້. ແມ່ນໆ ຄືຊິແມ່ນແນວນັ້ນ. ເຈົ້າໄປກວດສຸຂະພາບ ໄປເອັກໂກເອັກຫຍັງເບິ່ງນີ້ ເທື່ອສຸດທ້າຍຈັກປີແຫຼະ? ໂອ້ຍ ມັນດົນແລ້ວ ໄດ້ 2 ປີ 3 ປີແລ້ວ. ພໍ່ເຄີຍໄປເອັກໂກບໍ່ແຕ່ກີ້? ໂດຍ ແຕ່ບໍ່ເຫັນຫຍັງ. ແຕ່ກີ້ນະບໍ່ເຫັນຫຍັງແມ່ນບໍ່? ໝາຍຄວາມວ່າມັນຫາແຕ່ເລີ່ມເປັນ ມັນຫາແຕ່ເປັນລ່ຳປີ 2 ປີນີ້ແຫຼະ. ແມ່ນລະ ຄືຊິ 2 ປີນີ້ແຫຼະ ຄັນວ່າເປັນກໍໄດ້. ພໍ່ຄືເຮັດວຽກເຮັດງານ ເຮັດໄຮ່ເຮັດສວນດຸຢູ່ ມັນຄືເປັນໂລກແນວນີ້ ແບບພໍ່ກ່ຽວກັບຢາສີດຫຍ້າສີດຫຍັງ ຊິພໍ່ສີດບໍ່? ຄືຊິແມ່ນ ສີດຢູ່. ສີດຕະຫຼອດ ສີດຕະຫຼອດ ແຕ່ລະປີ. ແຕ່ວ່າ 4 ປີນີ້ 5 ປີນີ້ບໍ່ໄດ້ສີດ. ແຕ່ກີ້ນະ ຊຸປີ. ຊຸປີ ກໍຈະໄດ້ແຜ່ນ ປີໜຶ່ງຮອດສາມແຜ່ນ ສີ່ແຜ່ນ. ປາ ສີດຢາຂ້າຫຍ້າໄດ້ພໍ່ ສີດເອງ. ສີດເອງຫັ້ນແຫຼະ ລູກກໍສີດ ຂ້ອຍບໍ່ໃຫ້. ໄດ້ໃສ່ຜ້າປິດປາກ ໄດ້ໃສ່ຖົງມືຖົງຫຍັງຢູ່ໄປສີດຢາ? ໃສ່ຢູ່ ປິດປາກ ແຕ່ວ່າໃສ່ກໍມັນຄືເວົ້າແລ້ວ ມັນສຸຂະພາບມັນອ່ອນແດ່. ເວົ້າງ່າຍວ່າ ຂໍໂທດນຳ ເຮົາສີດໄປແລ້ວ ເຮົາຍ່າງຜ່າໄປອີກບັດນີ້. ແມ່ນ ມັນຖືກເດ້ ມັນຖືກ. ໂດຍ ເຊື້ອມັນກໍເຂົ້າລະ ເຂົ້າຕາມເສັ້ນຜົມນີ້. ໂດຍ ຕາມຮູຂຸມຂົນລຳ ຕາມເຫື່ອຕາມອັນນີ້ນີ້ແຫຼະ. ເປັນຫຍັງຄືເສົ້າຄັກແທ້? ເປັນຈັ່ງໃດຄວາມຮູ້ສຶກ ໄປຮູ້ວ່າພໍ່ບໍ່ສະບາຍບັດນີ້? ເອົ້າ ອຸກໃຈແລ້ວເນາະ ອຸກໃຈຍ້ອນບໍ່ມີເງິນນີ້ເນາະ. ອຸກໃຈບໍ່ມີເງິນນະລູກເອີຍ. ເວົ້າງ່າຍໆກະ ອ້າຍເນາະ ມັນຄ່ອນຂ້າງຫຼາຍເຕີບຢູ່ເດ້ພີ່ນ້ອງເອີຍ ແຕ່ວ່າຄັນໄດ້ມາ 25 ລ້ານນີ້ບໍ່ໄປນະພໍ່ ນຳຫວຽດເນາະ. ໂອ້ຍ ບໍ່ໄປ. ຄືເຮົາໄປເອງເນາະ. ໄປເອງ. ແລ້ວບັດນີ້ທ່ານໝໍເພິ່ນໄດ້ໂທນຳຢູ່ບໍ່? ເພິ່ນໄດ້ບອກໄດ້ນີ້ຢູ່ບໍ່? ທ່ານໝໍທີ່ພໍ່ໄປນີ້ ກໍເຮົາວ່າດີສຸດແລ້ວໂຮງໝໍນັ້ນນະ. ແມ່ນ ເຊົ້ານີ້ກໍເພິ່ນໂທມາ. ເພິ່ນວ່າແນວໃດພໍ່? ແຕ່ວ່າພໍ່ຖາມວ່າ ແມ່ນຢູ່ລູກເອີຍ ເຈົ້າກໍຮັກແພງເບິ່ງແຍງຢູ່ ແຕ່ວ່າໃຫ້ພໍ່ຢາກຮູ້ ຄ່າຢານີ້ແມ່ນເທົ່າໃດແທ້? ໂດຍ. ໝົດຊຸດມັນເທົ່າໃດ? ໂອ້ຍ ລະຫວ່າງລ້ານໜຶ່ງ ເພິ່ນວ່າ ລ້ານໜຶ່ງກໍພໍບໍ່ມີວ່າ. ໂດຍ. ແຕ່ວ່າເຮົາຄິດວ່າເພິ່ນກໍເບິ່ງຢູ່ ແຕ່ວ່າເຮົາຈິດໃຈຂອງພໍ່ຢ່າໄປບ່ອນໃຫຍ່ເລີຍ. ໂດຍ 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 ວ່າເຮົາຮູ້ແລ້ວເນາະ. ຮູ້ແລ້ວ. ເຮົາຮູ້ແລ້ວວ່າມັນເປັນມະເຮັງ. ແມ່ນ. ຄັນວ່າໄປແລ້ວເອົາຢາໃຫ້ມັນຄົບຊຸດເລີຍ ມາກິນຢາຕ້ານເນາະ ເວົ້າງ່າຍໆຊະ. ຢາຕ້ານ ລະວ່າກິນໂຕນີ້ໄດ້ 10 ມື້ຈຶ່ງໄປຫາໝໍໃຫຍ່ ເຂົາວ່າ. ມັນບໍ່ລົດລົງ. ໂດຍ. ເພິ່ນຢາກໃຫ້ເຮົາເອົາຢານຳເພິ່ນມາກິນປະມານ 10 ມື້ກ່ອນ. ໂດຍ. ຄັນກິນແລ້ວມັນລົດມັນຫຍັງແລ້ວ ຊິໄປເອົາຕໍ່. ໂດຍ. ແລ້ວພໍ່ຄືບໍ່ລອງເບິ່ງພໍ່? ກໍຄືເທີນເອົາຮາກໄມ້ພື້ນເມືອງນະ ລອງໂຕນີ້ກ່ອນ. ຊິລອງເບິ່ງໂຕນີ້. ໂດຍ. ບັດແລ້ວກໍຊິບໍ່ວິດດອກ ອັນນີ້ຊິໄປເອົາດອກ. ໂດຍ ແຕ່ວ່າເພິ່ນວ່າ ສົມມຸດວ່າແບບຢາກໄປຫາໂຮງໝໍໃຫຍ່ ບັດມັນຕ້ອງໃຊ້ເງິນປະມານ 20 ພຸ້ນເດ້ເນາະພໍ່ເນາະ. ໂອ້ 20 ແລ້ວ 25 ລ້ານ. ເງິນຢາກໄປຫາໂຮງໝໍໃຫຍ່. ກໍຊິໄປໂຮງໝໍໃຫຍ່ພຸ້ນແຫຼະ ໄປ. ມີຕິດໂຕເທົ່າໃດກໍມີໂຕ? ມີຢູ່ 3 ລ້ານ. ມີຢູ່ 3 ລ້ານ. ໂດຍ. ອ້າຍລະມອບໃຫ້ມື້ໜຶ່ງນີ້ບໍ່? ໂດຍ ລະມອບໃຫ້ ແລ້ວກໍພາພໍ່ໄປກວດມື້ນັ້ນກໍໝົດລ້ານໜຶ່ງ ໄປໂກໄປຫຍັງ. ຍັງຕິດໂຕຢູ່ 3 ລ້ານ 25 ລ້ານ ຂາດຢູ່ 22 ລ້ານ ປັດໂຕ ສະເພາະຄ່າລົດເດ້ພີ່ນ້ອງເອີຍນີ້ນະ ສະເພາະຄ່າລົດ ແຕ່ວ່າເວົ້າເຖິງວ່າເຮົາບໍ່ຈຳເປັນໄປນຳເພິ່ນກໍໄດ້ເນາະພໍ່ເນາະ. ໂດຍ ມີແຕ່ວ່າເຮົາໄປເອງ ເຮົາກໍຈ້າງຄ່າລົດຄ່າເຮືອໄປກໍຊິບໍ່ແພງປານນັ້ນ. ແມ່ນໆ. ຍົກຕົວຢ່າງແບບໄປໂຮງໝໍລາວເຮົາເອງນີ້ກະ ເຮົາເປັນຄົນລາວ ເຮົາເອົາສຳມະໂນຄົວຫຍັງໄປ ສົມມຸດວ່າມັນເສຍ 20 ລ້ານ ເພິ່ນກໍອອກເຄິ່ງໜຶ່ງ ເຮົາອອກເຄິ່ງໜຶ່ງ. ແມ່ນໆ. ຄັນໄປຫວຽດນີ້ຄືເສຍໄດ້ເສຍເຕັມເລີຍນະ. ໂອ້ ເຕັມຢູ່ແລ້ວຫວຽດນີ້. ໂດຍ ມັນມີຕົວເລືອກວ່າ ຄືພໍ່ຊິໄປໂຮງໝໍລາວເຮົານີ້ກະ ເພິ່ນຊ່ອຍ ລັດຖະບານເພິ່ນກະຊ່ອຍຄືກັນ. ແມ່ນໆ. ຍົກຕົວຢ່າງວ່າ ມັນເສຍ 30 ລ້ານ ເພິ່ນກະໃຫ້ເຮົາຈ່າຍ 20 ຈ່າຍ 15 ເພິ່ນອອກ 15. ເອົາ ສາທາລະນະສຸກລາວເຮົາກະເພິ່ນກະຊ່ອຍເຫຼືອຢູ່ຊຸມື້ນີ້ກະໄດ້. ຄະແນນວ່າເຮົາມີສຳມະໂນຄົວຕົວເລກຮຽບຮ້ອຍ ມີຫຍັງນີ້ ເພິ່ນກະຊ່ອຍຢູ່. ອັນນີ້ວ່າພໍ່ຄິດວ່າເຫງົາ ເຫງົານີ້ ເຫງົາຍ້ອນຫຍັງ ເຫງົາຍ້ອນວ່າຄ່າໄປກະຍັງບໍ່ຄົບ. ຄ່າໄປກະຍັງບໍ່ມີແຫຼະ. ໂອ້ ຍັງບໍ່ມີແຫຼະ ອັນນັ້ນລະມັນຍາກ. ໂດຍ ແຕ່ຍັງບໍ່ໄດ້ເຈັບໄດ້ປວດເນາະ. ບໍ່ ແຕ່ເມື່ອຍຊື່ໆ ກໍເມື່ອຍໄດ້ ຕ້ອງເມື່ອຍ ດຽວນີ້ກໍເມື່ອຍ. ເມື່ອຍ. ກິນເຂົ້າເປັນແນວໃດເຂົ້າ? ກິນເຂົ້າກໍແຊບຢູ່ ແຕ່ແຊບມັນບໍ່ຄືເວົ້າມາແລ້ວມັນບໍ່ເຕັມສ່ວນ. ໂດຍ ຫຼັກໆເລີຍພໍ່ ໜຶ່ງມາເປັນໂລກແນວນີ້ນີ້ ອັນດັບແລກເລີຍຄືຂອງຫວານ ອີ່ຫຍັງກໍຕາມຫວານ ກ່ຽວກັບຫວານ ນ້ຳຕານ ພວກອີ່ຫຍັງຊີ້ ມັນມັກເດ້ ແລ້ວກໍຂອງມັນ ໂດຍ ຊີ້ນ ອີ່ຫຍັງຊີ້ ຫຼີກລ່ຽງໄດ້ຫຼີກລ່ຽງເລີຍພໍ່ ຫຼີກລ່ຽງໄດ້ນີ້ ຄັນວ່າຫຼີກລ່ຽງໄດ້ໂຕນີ້ກໍຊິຢູ່ ເຮົາບໍ່ເຈັບບໍ່ປວດກໍຊິດົນເຕີບ. ເວົ້າງ່າຍຊະ ແບບວ່າການຄະລຳນີ້ ໜຶ່ງມາກະອາຫານການກິນນີ້ ຄັນເປັນໄປໄດ້ຄືກົບຄືປາ ກົບນີ້ກໍກິນໄດ້. ມີບໍ່ກົບທາງນີ້ ກົບ? ມີຢູ່ ແຕ່ວ່າມັນຫາຍາກແທ້ເນາະ. ຫາຍາກ. ຄັນວ່າເປັນ ມີກະບາງຄົນໃນຍາມຝົນນີ້ມີ ແຕ່ວ່າມັນມີບາງໜອງນະ ໜອງກໍໜ້ອຍດຽວ ມັນບໍ່ຫຼາຍ. ພວກ ຄືເຫັນທາງພໍ່ຕູ້ລາວຢູ່ບ້ານຫັ້ນ ຂ້າງໆເຮືອນແມ່ຕູ້ຫັ້ນ ລາວເປັນຄືແບບພໍ່ນີ້ແຫຼະ ແຕ່ວ່າລາວຄະລຳກິນ ລາວຢູ່ໄດ້ເປັນ 10 ປີ ລາວກິນກົບ ກິນຜັກ ກິນຫຍ້າ ກິນແນວຂອງທຳມະຊາດນະພໍ່. ຄືຍົກຕົວຢ່າງແບບຊີ້ນໄຂ່ລາວບໍ່ກິນເລີຍ ເພາະວ່າໝໍເພິ່ນຫ້າມເດ້ ລາວກໍເປັນແພດຄືກັນ. ເພິ່ນລາວເປັນແພດ ແລ້ວລາວຮູ້ວິທີກິນ ແບບວ່າລາວກິນແບບຄືຍອດມະລະ ຍອດອີ່ຫຍັງແນວມັນຂົມໆແດ່ ແນວທີ່ໂລກມັນບໍ່ມັກຫັ້ນນະພໍ່ ເວົ້າງ່າຍວ່າເຮົາບໍ່ມັກ ໂລກມັນກໍບໍ່ມັກຄືກັນ ແນວໃດມັນຂົມໆນີ້ ແບບວ່າແນວຄືໝາກຜັກໄຊ ໝາກຍອດຜັກໄຊ ໝາກເລັບໄມ້ອີ່ຫຍັງຊີ້ນະ. ໂດຍ. ຕົ້ມກົບ ຕົ້ມປົ່ນກົບປົ່ນຫຍັງຊີ້ ລາວເຫັນແຕ່ລາວກິນແບບນັ້ນ. ໂດຍ. ລາວກໍຢູ່ໄດ້ດົນ ລາວກໍບໍ່ໄດ້ອັນນີ້ນີ້ ແຕ່ວ່າລາວກໍເປັນຄືກັນ. ອັນນີ້ນີ້ເປັນມະເຮັງ ຫຼືວ່າເປັນຕັບອັກເສບ ຫຼືວ່າເປັນຫຍັງເພິ່ນເວົ້ານະພໍ່? ເພິ່ນມະເຮັງ ເປັນມະເຮັງ ທີ່ຈິງວ່າມະເຮັງ. ແຕ່ວ່າພໍ່ຊິເອົາຢາພື້ນເມືອງນີ້ກໍ ຕ້ອງເບິ່ງກ່ອນ ຕ້ອງເບິ່ງກ່ອນ ຫົມ ເພິ່ນວ່າຫົມກິນ ບໍ່ກິນ ເພິ່ນວ່າຫົມເອົາ. ໂດຍ ບໍ່ໄດ້ກິນ ແຕ່ຫົມເອົາ. ຫົມເອົາ. ແຕ່ຄະລຳນີ້ຫຼາຍຢ່າງເລີຍລູກເອີຍ ນັບແຕ່ກົບ ໂດຍ ຄະລຳເອົາຫັ້ນແຫຼະພໍ່ເອີຍ ຄັນວ່ານີ້ກໍ ຄັນກິນຕາມໃຈປາກນີ້ຢູ່ໄດ້ບໍ່ດົນ. ຍອມໂລດ ໂຕນີ້ໜຶ່ງມາກະຄືຊີ້ນກັບພວກຂອງທີ່ມັນສະແຫຼງໃນນີ້ກໍຄືໜໍ່ໄມ້ໜໍ່ຕອກນີ້ກໍ ບໍ່ກິນນະ ບໍ່ກິນນະ ບໍ່ໃຫ້ກິນນະ. ມີແຕ່ວ່າ ເຊົ້ານີ້ເພິ່ນບໍ່ໃຫ້ກິນ ປະເພດຊີ້ນນີ້ເດີ ຊີ້ນໝູ ຊີ້ນໄກ່ນີ້. ໂດຍ. ກໍບໍ່ກິນ ເພິ່ນວ່າເພິ່ນຫ້າມແລ້ວ ບໍ່ໃຫ້ກິນແລ້ວ. ທາງພໍ່ຕູ້ຢູ່ຂ້າງເຮືອນເຮົາກໍ ງົວກໍບໍ່ໄດ້ ຄວາຍກໍບໍ່ໄດ້ແລ້ວ. ດຽວນີ້ກໍງົວກໍເພິ່ນບໍ່ກິນ ແຕ່ວ່າພໍ່ຈະຄະລຳແລ້ວ. ໂດຍ. ບໍ່ກິນແລ້ວ. ອັນນີ້ນີ້ເພິ່ນຄະລຳຮາກໄມ້ເພິ່ນໄດ້ຊື່ດອກ ຄັນເຮົາເວົ້າ ແຕ່ວ່າໝໍແທ້ໆນີ້ເພິ່ນບໍ່ຢາກໃຫ້ກິນ. ແມ່ນ. ເພິ່ນໃຫ້ກິນກົບ ກິນຂຽດ ກິນອັນນີ້ພີ້ ພວກຂອງທຳມະຊາດນະພໍ່ ພວກ ປານີ້ ປະເພດປານີ້ມັນປາຂາວ. ໂດຍ. ເຂົາໃຫ້ກິນ. ແມ່ນ ປາດຸກກໍບໍ່ໄດ້ອີກ. ບໍ່ໄດ້. ປາດຸກກໍບໍ່ໄດ້. ແຕ່ວ່າປາຂາວກັບປາຫວຽດນີ້ເພິ່ນບໍ່ໃຫ້ກິນນະ ປາຂາວເຊນີ້ກິນໄດ້. ໂດຍ ປາຂາວ ເພາະວ່າເຮົາຫາເອງເດ້. ແມ່ນ ຄັນວ່ານັ້ນນີ້ມີແຕ່ໄປໃຫ້ສັ່ງເອື້ອຍອາລົມດີແຫຼະໄວ້ ລາວເຮືອນລາວຢູ່ຫັ້ນ ແບບວ່າເຂົາຫາມາຂາຍຍາມມື້ເຊົ້ານະ ມີຊຸມື້ແລ້ວ ປາຂາວປາຫຍັງ. ໂດຍ. ໄປສັ່ງໄວ້ໃຫ້ເພິ່ນຊື້ໄວ້ ແລ້ວກະ ຄັນວ່າມັນມີຕູ້ຢົງຕູ້ເຢັນກະຍັງຄາຍ ເຮົາມາແຊ່ຕູ້ເຢັນໄວ້ ເຮົາຊົ່ວ ເຮົາອັນນີ້ແຫຼະກະ ໂດຍ ເກັບໄວ້ຫັ້ນນະ ແຊ່ໄວ້ ແລ້ວກະຍາມມື້ເຊົ້າມາປີ້ງກິນ ປະຢັດກິນ ແລະ ລວກຜັກລວກຫຍ້າ ຜັກກະຜັກ ຜັກໄຊ ຜັກທຳມະຊາດຫັ້ນນະ ເວົ້າງ່າຍ. ຄັນວ່າຜັກເຂົາປູກຕາມສານເຄມີ ຖືກຝຸ່ນຖືກຫຍັງຊີ້ກະຍາກໄດ໋ພໍ່ເອີຍ. ໂອ້ຍ ຍາກແລ້ວລູກເອີຍ. ໂດຍ. ເພາະວ່າຜັກເຂົາປູກໄວ້ນີ້ມັນຕ້ອງປຸຍແລ້ວ ບໍ່ຕ້ອງຊື້ປຸຍແລ້ວເຮົາ. ໂດຍ. ຄືຊື້ນຳຕະຫຼາດຕະລີນີ້ກະຊິບໍ່ໃຫ້ມັນມີປຸຍກະເປັນໄປບໍ່ໄດ້. ຕະຫຼາດນີ້ກິນບໍ່ໄດ້ດອກ. ໂດຍ. ຕະຫຼາດ. ໄປກັບໃຜມື້ນີ້? ໄປກັບລູກຊາຍບໍ່? ແມ່ນ. ເພິ່ນວ່າຖ້າພໍ່ເປັນຫຍັງແດ່ຫຳ? ເປັນໂລກຫຍັງແດ່? ເປັນອັນນັ້ນ ເປັນ ມະເຮັງ ມະເຮັງກັບ ເປັນມະເຮັງຕັບ ກັບອັກເສບ. ມີກິນບໍ່ສະອາດນະ. ອໍ ເວົ້າງ່າຍຄືກິນເປື້ອນ. ແມ່ນ. ຍົກຕົວຢ່າງຄືນ້ຳຄືໃນນີ້ ລະວັງນະ ຊຸມເຈົ້າກິນນ້ຳແບບນີ້ນີ້ ປຸຍ ຢາຂ້າຫຍ້າ. ມັນແນ່ນອນ ມັນຕ້ອງລົງຈາກ ໂດຍ ເຂົາສີດນັ້ນລົງໃສ່ ຄືແບບວ່າເຂົາສີດຫຍ້າເນາະ ມັນຕາຍ ຫຍ້າຕາຍແລ້ວ ບັດນີ້ຝົນຕົກລົງມາ ມັນສະລົງນ້ຳ ແມ່ນ ຄອງມັນກໍຕ້ອງໄຫຼມາພີ້ ແລ້ວເຮົາກິນແຕ່ລະປີ ແຕ່ລະປີ ສະສົມໄປເລື້ອຍໆ ເລື້ອຍໆ ຊີ້ນະ. ບາງຢ່າງບັດເຮົາບໍ່ໄດ້ ກອງໄດ້ ຕົ້ມໄດ້ ຕົ້ມກໍບໍ່ຕາຍຄືເກົ່າ ຢາຂ້າຫຍ້າ. ຕົ້ມກໍຕົ້ມ ແຕ່ວ່າມັນຖືກຢາແລ້ວ. ໂດຍ ຕົ້ມມັນກໍບໍ່ຕາຍ ເພາະວ່າມັນເປັນສານເຄມີເດ້. ມັນບໍ່ຄືພວກພະຍາດທຳມະດາເດ້ ພວກພະຍາດນຳຄືຫ້ວຍຄືຮ່ອງນີ້ຕາຍນັ້ນນະ. ແຕ່ຢານີ້ມັນບໍ່ຕາຍ. ແລ້ວປຶກສາກັບລູກແລ້ວ ລູກວ່າແນວໃດບັດນີ້ ຊິເອົາຮາກໄມ້? ເອົາຮາກໄມ້ກ່ອນ ເພິ່ນວ່າ ແຕ່ເງິນນີ້ຊິຢູ່ກູ້ຢືມນຳເຂົາ ຄັນຖ້າວ່າຮາກໄມ້ບໍ່ດີນະ ຊິຢືມນຳເພິ່ນນີ້ແຫຼະ. ຜູ້ໃດໃຫ້ລະຊິທຸກ ຄັນບໍ່ໃຫ້ລະຊິຕາຍ ແລ້ວແຕ່ນັ້ນເລີຍລູກເອີຍ. ທຸກເດ້ພີ່ນ້ອງເອີຍເນາະ. ເວົ້າງ່າຍໆກະໂລກອັນນີ້ກະໂລກຄົນມີເງິນພ້ອມໄດ໋ພີ່ນ້ອງ. ຄັນບໍ່ມີເງິນນີ້ກະ ໂອ້ຍ ເຮົາໄປຫາຫືດຫາໝໍບໍ່ໄດ້ໄດ໋. ຢາກະຖາມວ່າສຳຄັນບໍ່ ສຳຄັນຢູ່ ແຕ່ມັນກະບໍ່ສຳຄັນກັບສ່ຳການກິນຂອງເຮົາ. ແມ່ນ. ການກິນນີ້ຄືຮູ້ວ່າເຮົາເປັນແລ້ວນີ້ ເຮົາກິນລະວັງນີ້ ຈັ່ງໃດກະຢູ່ໄດ້ດົນ ບໍ່ເປັນຫຍັງ. ເພາະວ່າຢູ່ ເລື່ອງເມື່ອຍເລື່ອງຫຍັງນີ້ກະ ບາງເທື່ອກະຫົວຈົງຫົວໃຈເດ້ ເພິ່ນວ່າແນວໃດ ຫົວໃຈ? ຄົນວ່າຫົວໃຈປົກກະຕິຢູ່ ແຕ່ວ່າປົກກະຕິກໍຄືວ່າມາແລ້ວມັນຍາກໆແດ່ໜ້ອຍໜຶ່ງ ເພິ່ນວ່າ. ຖ້າວ່າເຈົ້າກິນອາຫານບໍ່ຖືກນີ້ ມັນຕ້ອງເມື່ອຍຫຼາຍ. ແນ່ ນັ້ນແຫຼະ ເພິ່ນວ່າ ເພິ່ນບອກຢູ່. ໂດຍ. ອາຫານມັນເຫຼືອ ເຮົາກິນເຫຼືອ ສົມມຸດວ່າເຮົາເຫຼືອ ມັນບໍ່ຖືກອາຫານ ແລ້ວກໍເມື່ອຍ ເມື່ອຍດີໄດ໋ ເພິ່ນວ່າ. ຄືອາຫານທີ່ເພິ່ນໃຫ້ກິນ ຄືອາຫານຜິດຫັ້ນແຫຼະ. ໂດຍ. ໂຕທີ່ມັນຜິດຕໍ່ເລືອດຕໍ່ຫຍັງເຮົາຊີ້ນະ. ໂດຍ. ເພາະວ່າມັນເປັນຢູ່ແລ້ວຫັ້ນນະ. ບາດນີ້ເຮົາກິນແລ້ວ ບາງທີນະ ຫົວໃຈມັນທຳງານໜັກ ເພາະວ່າເລືອດມັນຕ້ອງອັນນີ້ ແລ້ວມັນເຮັດໃຫ້ເຕັ້ນບໍ່ຖືກຈັງຫວະອີ່ຫຍັງຊີ້ນະ ມັນເຮັດໃຫ້ເຮົາເມື່ອຍ. ມັນບໍ່ສະເໝີເດ້. ໂດຍ ມັນເຕັ້ນບໍ່ສະເໝີ. ແລ້ວຢາເພິ່ນໄດ້ຈັດໃຫ້ຢູ່ບໍ່ຢາ? ຈັດຢູ່ ແຕ່ວ່າມັນແພງ ຄືວ່າມາແລ້ວ ຄືພໍ່ວ່າມາແລ້ວ ຄ່າຢາມັນ ເຂົາຢາກໄດ້ 5 ລ້ານ. ຄ່າຢາ 5 ລ້ານພຸ້ນນະ. ເຂົາຫາກະໂທມາໃໝ່ນີ້ວ່າລ້ານປາຍ ລ້ານໜຶ່ງ. ຕອນແລກນະ ເຂົາຢາກໄດ້ຄ່າຢານະ 5 ລ້ານ ວ່າຊິຈັດມາໃຫ້ຕູ້ພໍ່ກິນບໍ່? ບໍ່. ບໍ່ ຄັນວ່າເຮົາເອົາຢານະ ເພິ່ນຢາກໄດ້ 5 ລ້ານບໍ່? ຕອນແລກຊິກິນ. ຄັນນີ້ 5 ລ້ານ ແລ້ວກໍໃຫ້ກິນປະມານ 20 ມື້. ແລ້ວກໍໃຫ້ເກັບເງິນ ຄັນໄດ້ເງິນແລ້ວກໍເອົາເງິນ 25 ລ້ານໄປໃຫ້ເຂົາ ແລ້ວເຂົາໄປສົ່ງ. ເຂົາຍັງໄປສົ່ງຄົນໃໝ່ນະ. ໂດຍ ເວົ້າງ່າຍວ່າຄືເຂົາຢາກໃຫ້ຕູ້ພໍ່ນີ້ເອົາຢານຳເຂົາມາກິນກ່ອນ. ແມ່ນ. ໂດຍ ແມ່ນ. ອັນຄ່າຢານະ 5 ລ້ານບໍ່? ແມ່ນ 20 ມື້. ກິນໄດ້ 20 ມື້. ໂດຍ. ກິນໄດ້ 20 ມື້ແລ້ວ ບັດນີ້ໄດ້ລົງໄປຫາເຂົາ. ໂດຍ. ຕ້ອງເກັບເງິນໄປອີກ ໄປ 25 ລ້ານ. ແມ່ນ ແລ້ວກໍເຂົາ ໃຫ້ໄປສົ່ງ. ຄ່າສະເພາະຄ່າຢາກໍ 5 ລ້ານນະ ຊິໄປສົ່ງອີກ 25 ເປັນ 30 ລ້ານລະ. 30 ລ້ານ. ເອີຍ ຄົນເຮົາເຮັດຮົ້ວເຮັດສວນ ເຮັດ ໂອ້ຍ ໄຮ່ເຮັດອັນນີ້ ຊິຫາເງິນມາແຕ່ໃສ ເພື່ອຊິໄດ້ 25 ລ້ານ. ບັດທີນີ້ແຫຼະ ບໍ່ມີເງິນ ແລ້ວກໍເລີຍປຶກສາກັບລູກວ່າຊິເອົາຮາກໄມ້ມາກິນກ່ອນ. ໂດຍ ນັ້ນລະ. ກິນຫຼືຫົ່ມເອົາພໍ່? ຫົ່ມເອົາ. ໄວ້ກິນ ເພິ່ນວ່າຢາຕົວນີ້ຫົ່ມເອົາ. ໂດຍ. ມື້ໜຶ່ງອັນຮອດສີ່ຫ້າເທື່ອຫົ່ມ. ເວົ້າງ່າຍວ່າເຮົາດຸຫົ່ມແຮ່ງໄດ້ ແຮ່ງອັນນີ້ເນາະ. ແມ່ນ. ຫົ່ມນີ້ຄືເພິ່ນໃຫ້ຫົ່ມອຸ່ນ ຫຼືແບບວ່າອຸ່ນ ຫຼືແບບເຢັນ ຫຼືວ່າແນວໃດພໍ່ ໄດ້ຖາມ? ຮ້ອນແລ້ວ ຮ້ອນ. ອໍ ເວົ້າງ່າຍໆວ່າ ຂໍໂທດນຳ ແບບຫົ່ມຕອນມັນອຸ່ນໆ ຮ້ອນໆ ເດ້ເນາະ. ແມ່ນໆ. ໜັກໄປທາງຮ້ອນເດ້ ເວົ້າງ່າຍຊະ. ແມ່ນໆ ໜັກໄປທາງຮ້ອນຫຼາຍ. ຄັນເຢັນນີ້ບໍ່ໄດ້ເນາະພໍ່ເນາະ ມັນບໍ່ຊຶມເນາະ. ໂດຍ ແມ່ນລະ. ຖ້າວ່າເຢັນນັ້ນ ນ້ຳຢາບໍ່ຂຶ້ນ. ໂດຍ ບັດທີນີ້ນີ້ຄືເພິ່ນເຄີຍຮັກສາຄົນຢູ່ບໍ່ພໍ່? ອັນແບບ ສີ່ຫ້າຄົນແລ້ວ. ເພິ່ນເວົ້ານະບໍ່? ໂດຍ. ຮັກສາເຊົາມາ ຫຼືວ່າອາດຊິນ້ອຍລົງ ຫຼືວ່າອາດຊິນີ້ເລີຍ? ເຊົາເລີຍ. ໂດຍ ໂດຍ. ມີແຕ່ບ້ານເຂົານີ້ຜູ້ໜຶ່ງ. ໂດຍ. ບ້ານສະກີໃຕ້ນີ້ຜູ້ໜຶ່ງ ມັນວ່າ ກ່ອນອື່ນຊິເຈົ້າບໍ່ເຊື່ອນະ ເຈົ້າໄປຖາມກ່ອນ. ແມ່ນ. ໂດຍ. ແມ່ນ ເຂົາເອົາໃຫ້. ເອົາ ກະມີແຕ່ວ່າຄັນວ່າມັນກະບໍ່ແນ່ ໂຕນີ້ກະໄດ້ ພີ່ນ້ອງ ບາງເທື່ອແຫຼະ ມັນອາດຊິຍັງບໍ່ໄດ້ເປັນແບບຮ້າຍແຮງ ມັນຍັງບໍ່ໄດ້ເຈັບໄດ້ປວດແຫຼະ ເຮົາຫົ່ມອາດຊິນ້ອຍລົງກະໄດ້. ແມ່ນ. ອາດຊິນ້ອຍ ອາດຊິດີເລີຍກະມີ ອາດຊິບາງເທື່ອບໍ່ດີບໍ່ເຊົາກະບໍ່ໃຫ້ມັນເຈັບກະພໍເລີຍນະ ໃຫ້ຢູ່ໄດ້ ໃຫ້ກິນເຂົ້າໄດ້ນອນຫຼັບນີ້ກະໂອເຄລະ. ໂດຍ ແຕ່ວ່າເພິ່ນບໍ່ເປັນຫຍັງ. ແຕ່ຫົ່ມຕົວນີ້ລະມັນຕ້ອງດີພໍ ຄັນວ່າບໍ່ດີກະບໍ່ດີ ແມ່ນບໍ່? ໂດຍ ສົມມຸດວ່າບັດທີນີ້ ຄັນສົມມຸດວ່າຫົ່ມຕົວນີ້ບໍ່ດີແຫຼະ ຊິວາງແຜນແນວໃດຕໍ່ໄປ ຊິໄປຫາໝໍແລ້ວ ຊິເກັບເງິນເກັບທອງມາແຕ່ໃສບັດນີ້? ເຮົາກໍກູ້ຢືມນຳເຂົາແລ້ວ ຖ້າຜູ້ໃດໃຫ້ລະ ເພິ່ນບໍ່ໃຫ້ລະກະຊົ່ວຕາຍແລ້ວ ອັນນີ້ເດ້. ຄັນມັນບໍ່ມີ ແຕ່ດຽວນີ້ຍາກແລ້ວ ເຂົາຊິໃຫ້ເນາະ. ເຖົ້າຊ່ຳນີ້ລະຍາກແລ້ວ. ເຖົ້າຊ່ຳນີ້ລະຍາກແລ້ວຕິບໍ່? ຍາກແລ້ວເພິ່ນຊິໃຫ້. ນີ້ເດ້ ນີ້ເດ້ ເອົາລູກຊາຍໄປປະກັນໄວ້ເນາະ. ນີ້ແຫຼະວ່າບາງເທື່ອລະມັນ ມັນຈັ່ງໃດນະພີ່ນ້ອງ ບາງເທື່ອເຮົາເຮັດວຽກເຮັດງານກ່ຽວກັບພືດກັບຢາ ແລ້ວເຮົາບໍ່ໄດ້ລະມັດລະວັງ ກິນນ້ຳກິນໃນ ແລ້ວກິນຂອງເປື້ອນນີ້ ບໍ່ແມ່ນວ່າເຮົາເຮັດກັບເຂົ້າກັບນ້ຳແຫຼະ ຫຍັງໃດມັນກິນຂອງເປື້ອນນີ້ ຄືແບບວ່າ ຂໍໂທດນຳ ແບບຍົກຕົວຢ່າງ ຄືນ້ຳເຮົາກິນນີ້ເນາະພໍ່ເນາະ ນ້ຳມີປົນສານເຄມີ ໂດຍ ເຂົາເອີ້ນຂອງເປື້ອນພາສາລາວເຮົາ. ຍົກຕົວຢ່າງ ຜັກຫຍ້າຂ້າຫຸ່ນນີ້ ເຂົາສີດສານສີດຫຍັງມາແລ້ວ ເຮົາຊື້ມາກິນແລ້ວມັນກໍຕິດ. ໂດຍ ແມ່ນແລ້ວ. ມື້ໃດບັດນີ້ຊິໄປເອົາຢາ? ມື້ແລງນັ້ນແຫຼະ. ມື້ແລງ. ໂດຍ. ຄ່າອັນວ່າວາງເງິນກ່ອນນະ 500,000 ເນາະ. 500,000. ເຫຼົ້າປ່ອງໜຶ່ງ. ໂດຍ. ສິ້ນຜືນແພວາ. ໂດຍ. ແລ້ວຄັນວ່າມັນດີມັນເຊົາ ຄັນວ່າມັນ ອັນນີ້ເບິ່ງແລ້ວກະ ຄັນເຮົາໄປຕວດໄປຫຍັງ ຄັນມັນນ້ອຍລົງກະໂຮມຕໍ່ ໂຮມຕໍ່ ເນາະ. ຄັນວ່າໄປຕວດແລ້ວ ເພິ່ນວ່າໃຫ້ກິນຫືດກິນຢາ ເຮົາກະ ມັນຍັງບໍ່ນ້ອຍ ຫຼືວ່າມັນໃຫຍ່ຂຶ້ນກວ່າເກົ່າ ເຮົາກະຕ້ອງໄປຫາໝໍຊັ້ນນັ້ນ. ໂດຍ ໂດຍ ແມ່ນແລ້ວ. ໄປຊື້ຢາຕົວຢັບຢັ້ງໄດ້ຫັ້ນແຫຼະ ຕົວທີ່ມັນບໍ່ໃຫ້ມັນລຸກລາມ ໃຫ້ມັນລຸກລາມເຮົາກິນ. ເພິ່ນເວົ້າວ່າເຊົ້ານີ້ເພິ່ນເວົ້າມີແຕ່ໂຮມສອງໝໍ ຖ້າວ່າຖືກກະດີ ຄັນບໍ່ຖືກກະຢ່າເລີຍ ເພິ່ນວ່າ. ກໍວ່າແບບນັ້ນລະ. ເວົ້າງ່າຍວ່າເພິ່ນໃຫ້ລອງແຄ່ສອງໝໍນັ້ນ. ໂດຍ. ສອງຊຸດເນາະພໍ່ເນາະ. ສອງຊຸດ. ຄັນດີລະຄືໂຮມຕໍ່ ໂຮມຕໍ່ ຄັນບໍ່ດີລະຄືໄປຫາໝໍ. ເອີ ໄປຫາໝໍໃໝ່ອີກ. ເອີ ໂດຍ ໂດຍ ໂດຍ. ແພດນີ້ຄືໝ່ອງທີ່ວ່າ ຖ້າພໍ່ລາວໄປນີ້ ອັນຄລີນິກລາວຫວຽດນີ້ ຄຳມັນເວົ້າໂລກຫຍັງນີ້ເປະໆ ແນວໃດນະ ແຕ່ມີແຕ່ວ່າ ຄັນລາວແນະນຳໃຫ້ກິນຢາຕົວໃດຕົວໃດກະ ຄັນວ່າເຮົາມີເງິນກະໄປເອົານຳລາວມາກິນກະດີຄືກັນ ເພາະວ່າທາງທີມງານຂອງຊຸມເຮົານະ ແຕ່ແມ້ແຕ່ໂຕເຮົາເອງ ເຮົາຍັງໄປປົວຢູ່ຫັ້ນ ຕອນນັ້ນເຮົາເປັນກະເພາະ ໄປແລ້ວເຂົາຍັດທໍ່ລົງໄປ ເຂົາໄລ່ມາເບິດໃນທ້ອງເຮົານະ ແລ້ວມັນເປັນແຜ ມັນເປັນບາດເປັນຫຍັງນີ້ ເຮົາຮັກສາຕອນນັ້ນເບິດປະມານ 5 ລ້ານນີ້ແຫຼະ ເຊົາເທົ່າຊຸມື້ນີ້. ຍອມຮັບຢູ່ວ່າເຂົາກະເກັ່ງຢູ່ ໂຮງໝໍອັນລາວຫວຽດນັ້ນນະ ແຕ່ວ່າຄ່າຢານີ້ໂຫດ ໂອ້ຍ ຄ່າຢານີ້ແພງ ຍອມຮັບວ່າແພງຄ່າຢາ. ເຫັນບໍ່ ເຂົາວ່າຈະເອົາວາງຢາໃຫ້ 5 ລ້ານແມ່ນບໍ່? ໂດຍ. ເອົາ ເງິນມາໃຊ້ 5 ລ້ານ. ໂດຍ ໂດຍ. ເມື່ອຍນີ້ເມື່ອຍປະມານໃດພໍ່? ເມື່ອຍເປັນບົດເປັນບາດບໍ່? ເມື່ອຍຕະຫຼອດເລີຍ? ບໍ່ ເມື່ອຍກໍເປັນ ສົມມຸດວ່າເປັນຊົ່ວໂມງນະ. ໂດຍ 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 ໂດຍ. ເຮົາສົມມຸດວ່າມື້ນີ້ຫັ້ນ ຕອນແລງນີ້ບໍ່ໄດ້ເມື່ອຍປານໃດ. ໂດຍ. ເມື່ອຍຕື່ນນອນນະ. ເອີ ເວົ້າຂໍໂທດນຳ ເວົ້າ ຂຶ້ນແລ້ວກະມັນຊ່ວງ ເວົ້າຂໍລູກລຽກແມ່ເປັນຕອນນັ້ນກະແບບຄືພໍ່ ແບບວ່າມັນຊິຂຶ້ນເປັນຈັງເວລາ. ໂດຍ ໂດຍ ມັນຂຶ້ນເວລາ. ສົມມຸດວ່າຄືກ້ອນເນື້ອມັນຍັງນ້ອຍຢູ່ນີ້ ມັນຊິເມື່ອຍປະມານຊ່ວງປະມານຊ່ຳນີ້ ຮອດ 5 6 ໂມງແລ້ວເຊົາ. ໂດຍ ໂດຍ ນັ້ນແຫຼະ. 7 8 ໂມງໄປແລ້ວກະຫຼັບ ແລ້ວພຸ້ນແຫຼະ ບາດນີ້ຕື່ນມາປະມານ ຕອນເຊົ້າ ຕອນເຊົ້າ ມັນເລີ່ມເມື່ອຍ ແລ້ວຄັນຢູ່ໂລກມັນໃຫຍ່ຂຶ້ນ ໃຫຍ່ຂຶ້ນ ກໍເລີ່ມເຈັບແບບ 6 ໂມງ 7 ໂມງຂຶ້ນໄປ ຈົນຮອດພຸ້ນແຫຼະພີ່ນ້ອງ ອັນພໍ່ ບ່າຍໂມງ ບ່າຍໂມງ 2 ໂມງພຸ້ນແຫຼະ. ຖ້າວ່າມັນໃຫຍ່ແລ້ວມັນເຈັບຕະຫຼອດ. ໂດຍ ຊ່ວງ ເວົ້າຂໍໂທດນະ ຖ້າແມ່ລາວເປັນຕອນນັ້ນ ຊ່ວງທ້ອງລາວໃຫຍ່ແລ້ວນະ ມັນຊິເຈັບຊ່ວງບ່າຍໂມງໜຶ່ງຮອດແຈ້ງ ແຈ້ງ. ແມ່ນໆ ຕ້ອງໄປແບບວ່າຕ້ອງຫາຢານອນຫຼັບແລ້ວມາໃຫ້ລາວກິນ ແບບວ່າມັນເປື່ອຍເດ້. ອັນນັ້ນນະ ຄືແບບວ່າ ຮູ້ກະຮູ້ຕອນທີ່ແບບວ່າມັນເປື່ອຍແລ້ວ ລາວເຈັບແລ້ວນັ້ນນະ. ແຕ່ພໍ່ນີ້ຍັງໄຄຢູ່ ແຕ່ວ່າລາວເປັນໄຂ້ ລາວເປັນໄຂ້ ລາວບໍ່ ນີ້ກໍເລີຍໃຫ້ລາວໄປຫາໝໍ ອັນສຸກີພາໄປບໍ່? ພວກນີ້ໄປນຳກັນບໍ່? ໂດຍ. ເອີ. ລາວໄປສອງຄົນ ລາວໄປຈຸດທີສອງກໍໄປນຳ. ເອີ ອັນດຽວກັນເນາະ ເພິ່ນເວົ້າເນາະ. ກິນແລ້ວບໍ່ ສະເພາະເຂົ້າແລງ? ເຂົ້ານ້ຳກິນແຊບຢູ່ບໍ່? ແຊບຢູ່ ເວລາກິນແຕ່ບໍ່ຫຼາຍຢູ່. ເອີ ກິນພໍໄດ້ຢູ່ທ້ອງ. ໂດຍ ແຊບ. ໜຶ່ງມາລຳດັບແລກເລີຍ ເຂົ້າໜຽວ ເຂົ້າໜຽວຕູ້ພໍ່ ເຂົ້າໜຽວນີ້ມັນມີນ້ຳຕານຫຼາຍ. ໂອ້ ກິນມາເຂົ້າໜຽວມີນ້ຳຕານຫຼາຍແລ້ວ ໜຶ່ງມາແລ້ວມັນຍ່ອຍຍາກແລ້ວ ບາດນີ້ນະ ເຮົາສຸຂະພາບເຮົາບໍ່ດີຢູ່ແລ້ວ ແລ້ວມັນຊິເຮັດໃຫ້ເຮົາເມື່ອຍຂຶ້ນ. ແມ່ນນະລຸງ ແມ່ນພໍ່ ມັນເມື່ອຍຂຶ້ນ ມີແຕ່ວ່າໃຫ້ສາວກົງມີໄປຊື້ເຂົ້າເຈົ້າມາແລ້ວຫຸງ ຫຸງເອົາມື້ລະໜ້ອຍເອົາ ແບບວ່າຫຸງເທື່ອໜຶ່ງນີ້ກໍພໍກິນໄດ້ສອງສາມຄາບຊີ້ນະ. ໂດຍ. ຄືລູກຄືຫຼານນີ້ກໍບໍ່ແມ່ນວ່າຂີ້ຖີ່ດອກ ບໍ່ໃຫ້ເຂົາກິນ ແມ່ນ ກໍຄືໃຫ້ເຂົາກິນເຂົ້າໜຽວເອົາ ເຂົ້າເຈົ້ານະ ເອົາເຈົ້າກິນເອົາ. ຄັນວ່າມີກົບມີຂຽດມາຂາຍກໍຊື້ໄວ້. ໂດຍ. ກົບຂຽດນີ້ກໍບໍ່ແມ່ນວ່າຊື້ມາໄດ້ເຮັດແຫ້ງນີ້ກໍກິນບໍ່ແຊບອີກເດ້ພໍ່. ໂອ້ຍ ເຮັດແຫ້ງບໍ່ມີອັນນັ້ນແລ້ວ. ບໍ່ເປັນຕາກິນ ຄັນວ່າມັນດິບ ເຮົາຍັງວ່າ ຖາມເພິ່ນແລ້ວ ຄືຊິກົບຂຽດນີ້ ຄືຊິກິນບໍ່ໄດ້ ຈະໃຫ້ເຂົາໄປເອົາແລ້ວກໍຖາມຄືນ. ໄດ້. ໄດ້ບໍ່? ໄດ້ ກົບຂຽດນະ ຈັ່ງໃດກໍໄດ້. ຮາກໄມ້ນີ້ສ່ວນຫຼາຍມັນຊິຜິດຄືອື່ນ. ບໍ່ ຄືຊິຊື້ ຖ້າໄປຊື້ມັນ ໂດຍ ໄດ້ ພວກກົບພວກຂຽດນີ້ກິນໄດ້ ໜ້າຈະໄດ້ ແຕ່ວ່າຄື ມັນກໍຊິມີຄະລຳຢູ່ ພວກປາດຸກປາຫຍັງຊີ້ແຫຼະເຮົາວ່າ ແຕ່ຮາກໄມ້ເພິ່ນນະ ຄືເຮົາບໍ່ໄດ້ກິນເດ້ ເຮົາບໍ່ໄດ້ກິນ ເປັນນ້ຳແມ່ນບໍ່ ເຮົາຮົມຊື່ໆນີ້ ກະຄະລຳບໍ່ຫຼາຍດອກ. ແຕ່ວ່າຈິດໃຈຂອງພໍ່ເດ້ ຫຼາຍກໍພໍອົດຄະລຳຢູ່ດອກ. ໂດຍ. ເພາະວ່າໃຫ້ດີນະ. ແມ່ນ ກະບໍ່ແມ່ນວ່າອົດຈົນວ່າກິນຫຍັງບໍ່ໄດ້ກໍບໍ່ແມ່ນເດ້. ແມ່ນ. ຄືໝາກໄມ້ໝາກຕອກນີ້ກະເອົາມາແລ້ວເຮົາກະປອກເປືອກເອົາ ປອກເປືອກປອກຫຍັງແລ້ວກໍກິນ ເພາະມັນມີແຮງເດ້ ເພາະມັນຢູ່ທ້ອງຢູ່ອັນນີ້ ເພາະມັນນອນຫຼັບ ແຕ່ບໍ່ໄດ້ເມື່ອຍເນາະພໍ່ເນາະ ບໍ່ແມ່ນ ແຕ່ບໍ່ໄດ້ເຈັບເນາະ. ບໍ່ໄດ້ເຈັບ. ແຕ່ເມື່ອຍ. ເມື່ອຍ ແຕ່ວ່າເມື່ອຍທຳມະດາ ເມື່ອຍກໍ ກໍໄຄໆແດ່ ໄຄແດ່ ແຕ່ວ່າຄືວ່າມາແລ້ວເຮົາຕີລາຄາບໍ່ໄດ້ ເພາະວ່າຄວາມມັນຍັງບໍ່ທັນໄດ້ໃຫຍ່. ໂດຍ. ຄັນມັນໃຫຍ່ມັນແຕກແລ້ວ ໂອ້ຍ ບາງເທື່ອກໍຕາຍໄປເລີຍກໍມີ. ບໍ່ ຄັນມັນແຕກແລ້ວຮັກສາບໍ່ໄດ້ແລ້ວ ເພາະມີແຕ່ວ່າເອົາຕາມອາການໄປເລີຍ ມີແຕ່ຕາມອາການ ແລ້ວກໍເລືອດເຮົາມັນຕົກຕະຫຼອດເດ້ ມັນ ໂດຍ ຄືເຮົາເປັນບາດນີ້ແຫຼະ ເວົ້າງ່າຍໆຊະ. ແມ່ນແຫຼະ. ມັນເປັນບາດ ເຫັນທັງເຖົ້າແມ່ລາວເປັນຕະກີ້ດອກ ໂອ້ ເພື່ອຊິນັ້ນນະ ຂີ້ຄ້ານເຝົ້າພຸ້ນແຫຼະ ເວົ້າຂໍໂທດນຳ ຄັນມັນກ່ຽວກັບ ເພາະມັນບໍ່ໄດ້ເປັນກ່ຽວກັບຫົວຈົງຫົວໃຈນີ້ ເຮົາຫາຍໃຈໄດ້ຢູ່ເນາະ ແຕ່ວ່າຕັບມັນທຳງານໜັກເດ້ ມັນນີ້ ມັນກໍເລີຍແບບວ່າ ໂອ້ ທໍລະມານ ຄັນວ່າເປັນໂລກນີ້ນຳຕັບນະ ມັນເຈັບນະ ແຕ່ເຮົາກໍບໍ່ຕ້ອງຄິດໄປຫຍັງຫຼາຍ ຄິດສະບາຍໆຫັ້ນແຫຼະ ມີແຕ່ວ່າຄືລູກຄືເຕົ້ານີ້ກໍເອົາໃຈໃສ່ແດ່. ແມ່ນ. ໂດຍ ເອົາໃຈໃສ່ ບໍ່ແມ່ນຫຍັງ ບາງເທື່ອກໍຢ່າຄິດ ຢ່າຂີ້ຄ້ານໄດ້ ຕົ້ມເຂົ້າຕົ້ມນ້ຳ ຕົ້ມເຂົ້າເຈົ້ານີ້ແຫຼະ ຕົ້ມໃຫ້ລາວກິນ ຕົ້ມແລ້ວກໍປີ້ງປູປີ້ງປາ ເວົ້າງ່າຍກໍມັນກໍງ່າຍກວ່າເຮົາສົດ ແລ້ວກໍກືນເລີຍ ບໍ່ໄດ້ຫຍ້ຳໄດ້ຄ້ຽວເດ້ ມັນກໍກິນໄດ້ຫຼາຍຂຶ້ນ. ໂດຍ. ບໍ່ ຄັນກິນເຂົ້າດຽວນີ້ບໍ່ໄດ້ດອກພໍ່ເອີຍ. ເຂົ້າດຽວນີ້ສ່ວນຫຼາຍມັນແໜ້ນນະ. ໂດຍ ແໜ້ນ ມັນແຂງ. ເອົ້າ ດີເຊົາໄວໆຊະພໍ່ເອີຍ. ມາແລ້ວຄັນວ່າຜົມຢານີ້ກໍບໍ່ດີແລ້ວ ມີແຕ່ລໍຖ້າຕາຍເທົ່ານັ້ນແຫຼະລູກເອີຍ ຈັກຊິໄປຢືມໄປ ໂອ້ ຍັງຢູ່ດອກ ຍັງຢູ່ດອກ ຍັງບໍ່ທັນໄດ້ອັນແຕ່ງລູກໃພ້ໄວ້ຊ້ຳ ຍັງບໍ່ເຫັນໜ້າລູກໃພ້ຊ້ຳ. ເອົາໄດ້ເຮີ້ຍ ເອົາຕັ້ງມຸກຕັ້ງໃຈໄດ້ເຮີ້ຍ. ຮະ ໄປເອົາ. ໂດຍ. ຊິຮັກສາພໍ່ກໍຍັງບໍ່ມີເລີຍ ຊິເອົາເງິນແຕ່ໃສແຕ່ງເມຍ. ອ້າວ ມາຢູ່ກັນກ່ອນກໍໄດ້ ໄຫວ້ຂໍຊື່ໆກໍບໍ່ໄດ້ເບິດຫຼາຍແລ້ວຫວາ. ຄັນວ່າຢາກເປັນຄອບເປັນຄົວ ຄັນວ່ານີ້ກໍບໍ່ແມ່ນຫຍັງດອກ ພໍ່ແມ່ກໍເຖົ້າເບິດແລ້ວ. ໂດຍ ເປັນຄອບເປັນຄົວກໍບໍ່ແມ່ນຫຍັງດອກ ເຂົາກໍມັກເຮົາ ເຮົາກໍມັກເຂົາ ກໍມາຢູ່ນຳກັນ ສ້າງສາກ່ອນ ຫາໄດ້ຫາມີກໍແຕ່ງກໍໄດ້ດອກ. ບາງຄົນນະມາຢູ່ນຳກັນກ່ອນ ລູກຈົນເປັນບ່າວເປັນສາວເພິ່ນຈັ່ງແຕ່ງກັນ. ເອີ ແນ່ນອນແລ້ວ. ມັນຢູ່ທີ່ໃຈ ບາງຄົນແຕ່ງກັນມາດຽວນີ້ 3 ມື້ປະແລ້ວ ເສຍຊື່ 50 60 ລ້ານນັ້ນ ເຊື່ອອ້າຍບໍ່? ແທ້ເດ້ ບໍ່ແມ່ນວ່ານີ້ດອກ ເອົາມາຢູ່ນຳກັນຜິດຮ້າຍກັນ ສົມມຸດວ່າໂຕອອກມາ ໂຕບໍ່ຢູ່ເຮືອນ ໄປຫຼິ້ນໄປທ່ຽວ ໃຜຊິຢູ່ນຳໂຕໄດ້? ແມ່ນບໍ່ພໍ່? ແມ່ນ. ມາກໍເວົ້າງ່າຍວ່າມາ ເມຍຢູ່ໝ່ອງໜຶ່ງ ຜົວຢູ່ໝ່ອງໜຶ່ງ ໃຜຊິ ມັນຊິຢູ່ນຳໃຜ ເຂົາຊິວ່າແລ້ວ. ບໍ່ໄດ້ເດ້ເຮີ້ຍ ຄັນມາກໍມີແຕ່ວ່າພາເຂົາເຮັດເຂົາສ້າງ ເຮັດ ປາເຮັດນັ້ນເຮັດນີ້ ເຂົາກໍຢູ່ນຳເຮົາໄດ້ ໂຍ ຄວາມເຮັດຄວາມກິນ. ໂດຍ ບໍ່ແມ່ນຜູ້ໜຶ່ງຫາ ເຊົ້າມາກິນເຂົ້າກັບຫຍັງ ກິນເຂົ້າອີ່ມແລ້ວຫາຍໜ້າ ໃຫ້ເມຍເຮັດວຽກຫຍັງກັນໂຍ. ໂດຍ ເຂົາກໍຊິວ່າບໍ່ແມ່ນເມຍເດ້ ນີ້ຂີ້ຂ້າເດ້ ເຂົາຊິວ່າເດ້ ເມືອເຮືອນແມ່ຂ້ອຍດອກ ຊິວ່າລະ. ຄັນລຸງຈະປາດນະ ເຮືອນສາມາ ເຮືອນອີຕາອັນນັ້ນກະລູກສາວລາວຍັງບໍ່ໄດ້ແຕ່ງ ເຫັນມາກະຢູ່ໃນຕະລາງຫັ້ນ ເຫັນລຸງ ເຮືອນໃຜ? ມື້ນັ້ນ ເຮືອນບ້ານສາມາ ລຸງເຂົາຈະເຮັດເຮືອນໃຫ້ນະ. ອໍ ລູກສາວລາວກໍຍັງບໍ່ໄດ້ແຕ່ງ ຊິໄດ້ 7-8 ປີ. ບໍ່ແມ່ນ ບໍ່ແມ່ນລູກສາວລາວ ລູກໃພ້ລາວ. ລູກຊາຍລາວເອົາເມຍມາຢູ່ຫັ້ນ. ລູກມັນສອງຄົນແຫຼະ ກະທິງກັບນາງງາມຫັ້ນ. ບ້ານສາມາບໍ່ລຸງ? ບ້ານສາມາ. ບໍ່ແມ່ນ ລູກສາວລາວນະ. ບໍ່ແມ່ນ ລູກຊາຍນັ້ນນະ ລາວເອົາລູກໃພ້ມາເຮືອນ. ອັນນັ້ນກໍຫຼາຍປີແລ້ວ ເປັນ 10 ປີແລ້ວ ເຂົາຢູ່ນຳກັນມາ ມັນບໍ່ມີນະພໍ່ເນາະ ມັນໄດ້ລົງເຮືອນຳດຽວກັນແຫຼະ. ພໍ່ເປັນໄຂ້ແລ້ວເອົາເມຍ ພໍ່ຕາຍກໍໄດ້ເມຍແລ້ວ ເຮັດໄຮ່ເຮັດສວນ ໂດຍ ປັນກັນກັບອ້າຍນ້ອງ. ມີແຕ່ແນວນັ້ນແຫຼະ ເອີຍ. ອັນນັ້ນຂ້ອຍເວົ້າ ບໍ່ແມ່ນຫຍັງດອກ ພໍ່ແມ່ນີ້ກໍມີແຕ່ວ່າໃຫ້ເຮົາເປັນຄອບເປັນຄົວ ເປັນ ມີຫຼັກແຫຼ່ງໃຫ້ທຳມາຫາກິນໄດ້ ລ້ຽງຕົວເອງໄດ້. ຈິດໃຈຂອງພໍ່ນະ ຄອບໃຜຄົວມັນ. ໂດຍ. ໄດ້ລູກໄດ້ເມຍແລ້ວກໍດີ. ໂດຍ. ແຕ່ວ່າການເຈັບການເປັນນີ້ບໍ່ໃຫ້ປະກັນ ເບິ່ງກັນ. ແມ່ນ.